ໂຈດຊີວິດຂອງເຮົາແຕ່ລະຄົນນັ້ນມັນຕ່າງກັນຢູ່ແລ້ວ. ບໍ່ແປກທີ່ຄຳຕອບຂອງແຕ່ລະບັນຫາຈະບໍ່ຄືກັນ. ອຸປະສັກ ແລະ ບັນຫາຈະເຮັດໃຫ້ເຮົານັ້ນເດີນຊ້າລົງ, ບໍ່ແມ່ນເຫດຜົນທີ່ຈະເຮັດໃຫ້ເຮົາຢຸດເດີນ. ການທີ່ເຮົາຄິດບວກນັ້ນ ບໍ່ແມ່ນການຫຼອກຕົວເອງ, ແຕ່ນັ້ນເປັນການເພີ່ມພະລັງໃຈໃຫ້ຕົວເອງຕ່າງຫາກ. ມື້ນີ້ກໍໄດ້ມີໂອກາດ ໄດ້ມີບຸນມີກຸສົນຫຼາຍ ທີ່ໄດ້ມາຮ່ວມຈັດກອງມະຫາກະຖິນນຳແມ່ຍ່າເພັດ. ກໍຖືວ່າເປັນກອງກະຖິນທີ່ໃຫຍ່ເນາະ ແລ້ວກະສົມບູນເພີ່ມພູນໄປດ້ວຍບໍລິວານກະຖິນຫຼວງຫຼາຍ. ກອງກະຖິນນີ້ແມ່ນຈະໄດ້ນຳໄປທອດຖະຫວາຍ ທີ່ວັດໂພນງາມ ເມືອງຊົນນະບູລີ ແຂວງສະຫວັນນະເຂດ.